ໃຜທີ່ຮູ້ສຶກວ່າຄວາມໝັ້ນໃຈໃນຕົວເອງຫຼຸດລົງ ທັງທີ່ອາຍຸຍັງບໍ່ຫຼາຍ, ແຕ່ນ້ອງຊາຍບໍ່ສູ້, ຢ່າຟ້າວຕຳໜິແຕ່ຄວາມຄຽດໄປທັງໝົດ. ບັນຫາເລື່ອງສະມັດຕະພາບທາງເພດຕ້ອງເປັນເລື່ອງຂອງອາຍຸ ຫຼື ຄວາມອິດເມື່ອຍເທົ່ານັ້ນ. ແຕ່ເຈົ້າຮູ້ບໍ່, ບັນຫາມັນອາດມາຈາກສິ່ງທີ່ຮ່າງກາຍເຈົ້າຂາດໄປທຸກມື້. ຊິງຄືແຮ່ທາດທີ່ມີຜົນປະໂຫຍດໂດຍກົງຕໍ່ການສ້າງຮໍໂມນເພດຊາຍ. ເມື່ອຮ່າງກາຍຂາດຊິງ, ລະດັບເທສໂທສເຕີໂລນກໍຈະຫຼຸດລົງ, ສົ່ງຜົນໃຫ້ເກີດອາການນົກເຂົາບໍ່ຂັນ, ເຊື້ອອະສຸຈິອ່ອນແອ ແລະ ໝົດຄວາມຕ້ອງການທາງເພດ, ການເຮັດວຽກທຸກຢ່າງໃນຮ່າງກາຍກໍຊ້າລົງ. ຖ້າຊິງມີໜ້ອຍ, ການສ້າງຮໍໂມນກໍຕ່ຳ, ສະມັດຕະພາບກໍຫຼຸດລົງ, ຄວາມໝັ້ນໃຈກໍຫາຍໄປ. ເຈົ້າອາດກຳລັງຕຳໜິຕົວເອງ, ທັງທີ່ຮ່າງກາຍພຽງຕ້ອງການແຮ່ທາດພື້ນຖານທີ່ຂາດໄປ. ດັ່ງນັ້ນ, ການຟື້ນຟູສະມັດຕະພາບ ແລະ ຄວາມໝັ້ນໃຈບໍ່ໄດ້ເລີ່ມຕົ້ນທີ່ຢາສະເພາະກິດ, ແຕ່ເລີ່ມຈາກການເພີ່ມຊິງທີ່ເປັນກະແຈສຳຄັນໃນການຮັກສາສົມດຸນຮໍໂມນເພດຊາຍ. ບັນຫາເລື່ອງສະມັດຕະພາບທາງເພດບໍ່ໄດ້ເປັນເລື່ອງໜ້າອາຍ, ແຕ່ມັນຄືສັນຍານເຕືອນວ່າຮ່າງກາຍເຈົ້າອາດກຳລັງຂາດແຮ່ທາດຊິງເພື່ອນຳໄປສ້າງສິ່ງສຳຄັນທີ່ສຸດ. ໃຜເຄີຍພົບອາການນົກເຂົາບໍ່ຂັນແບບບໍ່ມີສາເຫດແດ່? ຄອມເມັນມາແຊປະສົບການກັນໄດ້ເດີ້.